ສະບາຍດີ ສຳລັບມື້ນີ້ພວກເຮົາຊິມາຮຽນຮູ້ກ່ຽວກັບການນຳໃຊ້ Radio Button ເນາະ ເພື່ອ insert ເຂົ້າຖານຂໍ້ມູນເນາະ. ໄຊພອນກໍມີຄຳຖາມເຖິງອາຈານເນາະ ອາຈານກໍຊິສະເຫຼີຍໃຫ້ເລີຍມື້ນີ້ເນາະ. ໂອເຄ ເຮົາມາເລີ່ມກັນ ຕົວຢ່າງອາຈານພະຍາຍາມຈະ ອາຈານຊິຂໍ້ມູນຕົວນີ້ໄປເນາະ ເອົາ label ຕົວນີ້ໄປເນາະ. ໂອເຄ ຂຽນໃສ່ວ່າອີ່ຫຍັງດີ gender ເນາະ ໝາຍເຖິງວ່າ sex ນະ ເວົ້າຄຳສັບທີ່ດີຄື gender ເນາະ gender ໃນທີ່ນີ້ເຮົາຊິເອົາໃສ່ radio buttons ເນາະ ໜຶ່ງມາເຮົາຊິເລືອກວ່າໃຫ້ເລືອກຜູ້ຍິງເນາະ female ໂອເຄ ສອງມາ radio buttons ຕົວນີ້ເປັນນີ້ເນາະ ເພື່ອໃຫ້ເລືອກຕົວນີ້ເປັນວ່າ male ຈັ່ງຊີ້ເປັນຕົ້ນເນາະ. ທີນີ້ຖ້າວ່າເຮົາ run text ຕົວນີ້ລອງເບິ່ງເນາະ ເຮົາບໍ່ທັນເຮັດຫຍັງເທື່ອ ເຮົາ run ລອງເບິ່ງເນາະ ຊື່ form ຕົວນີ້ ໂອເຄ ຈະ run file ຕົວນີ້ລອງເບິ່ງເນາະ run file ຕົວນີ້ get data ເນາະ ໂອເຄ ເຮົາ run file ຕົວນີ້ລອງເບິ່ງ. Oh, takes time. Come on. ໂອເຄ run file ນີ້ລອງເບິ່ງ ຖ້າວ່າເຮົາຄລິກ gender ນີ້ ເຫັນບໍ່ ຈະຄລິກຕົວນີ້ ມັນຈະໝາຍເຖິງສອງເນາະ. ແນວນີ້ເຊິ່ງວ່າມັນຈະບໍ່ຖືກຕ້ອງ ເຮົາຕ້ອງຄລິກເລືອກອັນໃດຫຼືອັນໜຶ່ງເທົ່ານັ້ນເນາະ. ຄົນຜູ້ດຽວຊິມີສອງເພດ ຊິບໍ່ໄດ້ເນາະ ຊິມີເລືອກຜູ້ຍິງ ຫຼືວ່າເລືອກຜູ້ຍິງ ຫຼືວ່າເລືອກຜູ້ຊາຍເທົ່ານັ້ນເນາະ ຈັ່ງຊີ້ ມັນຊິບໍ່ໄດ້ດີປານໃດເນາະ. ໂອເຄ ເຮົາຊິປັບແນວໃດເນຍ ອັນນີ້ເຮົາຊິມາພະຍາຍາມສ້າງຈັ່ງຊີ້ ເຮົາຈະ drag ເອົາຕົວນີ້ເຂົ້າມາ button ເນາະ button groups ຈັ່ງຊີ້ເນາະ ມາຄລິກໃສ່ນີ້ ປຶບ ວາງໃສ່ ບໍ່ເຫັນ ມັນກໍ appears ຫາຍໄປເສີຍເນາະ ແຕ່ບໍ່ເປັນຫຍັງເນາະ. ເຮົາຈະມາເບິ່ງບາດນີ້ ເຮົາຈະມາຄລິກໃສ່ female ກໍແລ້ວກັນເນາະ. ໂອເຄ ເຮົາຈະມາເບິ່ງວ່າ properties ຂອງມັນເນາະ ນີ້ properties ຂອງມັນ ໂອເຄ ເບິ່ງ properties ຂອງມັນນີ້ properties ເຮົາຈະເຫັນ button group ຢູ່ໃນທີ່ນີ້ ເຮົາຈະເລືອກອອກມາເປັນ button group ອັນໜຶ່ງເນາະ. ໂອເຄ ວ້າວ ກໍເລືອກໃສ່ male ຄືກັນ ເຮົາກໍຈະມາເລືອກ button group ໜຶ່ງອັນດຽວກັນເນາະ. ໂອເຄ ຫຼັງຈາກນັ້ນເຮົາຊິໄດ້ save ເນາະ ຫຼັງຈາກນັ້ນລອງ run ເບິ່ງ ເຮົາຊິເຫັນວ່າ file ຕົວນີ້ເນາະ ຄລິກໃສ່ ຈະເລືອກໃຜເລືອກມັນໄດ້ເນາະ ນີ້ເນາະ ນີ້ເລືອກຕົວນີ້ ຫຼືວ່າເລືອກຕົວນີ້ເນາະ. ໂອ້ ເລືອກໄດ້ແລ້ວເນາະ. ໂອເຄ ເລືອກໄດ້ແລ້ວ ບາດນີ້ເຮົາຊິມາ insert ຂໍ້ມູນເຮັດແນວໃດບາດນີ້ເນາະ. ຕົວນີ້ເປັນ constant ຢູ່ແລ້ວເນາະ. ກ່ອນອື່ນຊິເອົາຂໍ້ມູນເຂົ້າໄປໄດ້ເນາະ ໃນຖານຂໍ້ມູນ ອາຈານຊິເຂົ້າໄປຫາ MySQL ກ່ອນ. ໂອເຄ ເພື່ອຊິມາເພີ່ມຕາຕະລາງຖານຂໍ້ມູນໃນນີ້ເນາະ. ໂອ້ ເພື່ອຊິມາເພີ່ມ field ໃສ່ນີ້ເນາະ ເພີ່ມ field ໃສ່ນີ້. ໂອເຄ ໄປສະຫຼັບ ຂຽນສຸດໆ ມາເທົ່ານັ້ນກໍຊິບໍ່ເຫັນເນາະ. ໂອເຄ this users ໃນນີ້ອາຈານຊິມາເພີ່ມອັນໜຶ່ງກໍຄື field ຊື່ວ່າ gender ຫຼືວ່າ sex ນັ້ນເອງເນາະ. ໂອເຄ ອາຈານຊິພະຍາຍາມ ອາດຈະ alter table users add gender ຕົວຢ່າງເຊັ່ນ gender varchar ເປັນ ໃສ່ຕົວ F ກັບຕົວ M ນີ້ໃສ່ບໍ່ຫຼາຍເນາະ ໃສ່ກັບສອງຊີ້ເນາະ not null ໃສ່ຫຼັງຈາກ L name ເນາະ. ໂອເຄ ເຮົາໃສ່ after L name ເນາະ. ໂອເຄ ເຊັກເນາະ. ໂອເຄ ສ້າງຮຽບຮ້ອຍແລ້ວເນາະ. ເຮົາຊິເຫັນ ຖ້າວ່າເຮົາ test ເບິ່ງ users ເຮົາຊິເຫັນຕົວນີ້ເນາະ gender ນີ້ມາຫຼັງຈາກ L name. ໂອເຄ ອັນນີ້ສ້າງຕາຕະລາງໄປແລ້ວເນາະ. ໂອເຄ ບັດນີ້ເຮົາຊິມາ insert ຂໍ້ມູນ. ກ່ອນອື່ນໝົດເຮົາຊິເຂົ້າໄປວາງຕົວປ່ຽນກ່ອນເນາະ. ເຮົາຊິໄປເຂົ້າໄປວາງຕົວປ່ຽນກ່ອນ. ໂອເຄ ເຮົາຄລິກໄປຫາ source ເລີຍເນາະ ຕັດເຂົ້າມາລຸ່ມໆສຸດຂອງໂຄດນີ້ເນາະ ຂອງໂຄດຕົວນີ້ເນາະ. ໂອເຄ ເຮົາຊິມາຂຽນໃສ່ນີ້ບອກວ່າ private ເຂົ້າລຸ່ມໆສຸດເນາະ. ຢ່າລືມຊິເອົາວົງເລັບໄວ້ຕົວນີ້ໄວ້ເນາະ ມີກາຍັງຢູ່ເນາະ. Private string gender ເນາະ ຊິເອົາໄວ້ຈັ່ງຊີ້ເນາະ gender. ໂອເຄ ຈາກນັ້ນເຮົາຈະມາຫາໂຄດຂອງເຮົາຄືນເນາະ ແລ້ວມາຄລິກໃສ່ female. ໂອເຄ ຄລິກໃສ່ female ກົດເມົາສ໌ຂ້າງຂວາ event ເນາະ. Action performed ເນາະ. ໂອ້ ພາສາ ກັບມາເລີຍ ໂອເຄ event action performed ອັນນີ້ເຮົາຊິຂຽນໃສ່ຈັ່ງຊີ້ເນາະ ເຮົາຊິຂຽນ gender ເທົ່າກັບ ເຮົາເລືອກ ເຮົາຄລິກຢ່າງນີ້ F ເນາະ ຖ້າວ່າເຮົາເລືອກ females ເນາະ ໃຫ້ມັນເລືອກເອົາຕົວ F ໄປ. ໂອເຄ ຫຼັງຈາກນັ້ນເຮົາກໍຍັງໄປໂງ່ໄປພຸ້ນຄືນເນາະ ເຮົາກົດໃສ່ຂ້າງຂວາ events ເນາະ action perform ຖ້າວ່າເຮົາຄລິກໃສ່ຕົວນີ້ ເຮົາຊິໄດ້ຄ່າຫຍັງໄປ gender ເຮົາຊິໄດ້ອີ່ຫຍັງ gender ຕົວນີ້ ເຮົາຊິໄດ້ຄ່າຂອງມັນຕົວ M ມາເນາະ ຕົວ M ມາເນາະ. ໂອເຄ save ເນາະ. ອີ່ຫຍັງຕໍ່ໄປບາດນີ້ ເຮົາຈະ save ກໍໄດ້ເນາະ ນີ້ເນາະ ເຮົາຈະ save ມັນເນາະ ເຮົາຈະ save ມັນເນາະ ເຮົາຈະ save ມັນນີ້ ເຮົາຊິເຮັດແນວໃດບາດນີ້ ເຮົາ save ບາດນີ້ ເຮົາໄປຫາ ໂອເຄ save ໄປຫາປຸ່ມ save ຊະກ່ອນເນາະ ປຸ່ມ save ແລ້ວກົດ mouse ຂ້າງຂວາ action performed ເຮົາໄດ້ຂຽນໄວ້ແລ້ວເນາະ ໃນມື້ກ່ອນເນາະ ກ່ຽວກັບການຊິ save ອີ່ຫຍັງຫັ້ນເນາະ. ໂອເຄ ໃນກໍລະນີນີ້ເຮົາບອກວ່າ insert into f name username password ໄປເນາະ. ເມື່ອກີ້ນີ້ເຮົາໃສ່ last after last name ເນາະ. ໂອເຄ ເຮົາຊິຂຽນ statement ມາກ່ອນ statement set string ເນາະ ເອົາຫຍັງມາ ເປັນ number 3 ຊະເນາະ ແລ້ວບອກວ່າ gender ມາເນາະ ເອົາ gender ມາ ອັນນີ້ເອົາ gender ມາ. ໂອເຄ ຕົວນີ້ຈະເປັນຕົວທີສີ່ ຕົວນີ້ເປັນຕົວທີຫ້າທຳມະດາເນາະ ແລ້ວເຮົາຊິໃສ່ຫຍັງເລີຍ ເອົາ gender ໃສ່ມານີ້ ໃສ່ field ຂອງ gender ມານີ້ ແລ້ວ question mark ເຕີມໃສ່ອີກສັກຕົວໜຶ່ງເນາະ ຈຸດ ຈັ່ງຊີ້ question mark ເນາະ ໃສ່ມານີ້. ນີ້ເຮົາມາເພີ່ມແຕ່ຕົວນີ້ gender ເລີຍເນາະ ບໍ່ມີ get text ເພາະວ່າເຮົາຂຽນວາງຕົວປ່ຽນໄປແລ້ວເນາະ. ໂອເຄ ເຮົາມາ run ລອງເບິ່ງເນາະ. ໂອເຄ ກົດ mouse ຂ້າງຂວາ run file come on ຫວັງວ່າບໍ່ມີຫຍັງຜິດພາດເນາະ. ໂອເຄ ອັນນີ້ເຮົາຊິແກ້ user ID ບໍ່ຈຳເປັນເນາະ ຕົວຢ່າງວ່າ ນ້ຳຝົນ ຈັ່ງຊີ້ ສີວົງເພັດ ຈັ່ງຊີ້ ຫຍັງກໍແລ້ວແຕ່ນະ username ນ້ຳ ຈັ່ງຊີ້ເນາະ password 1 2 1 2 ໂອເຄ ເປັນຜູ້ຍິງ ເລືອກ female ປຶບ save ເນາະ ໂອເຄ ຮຽບຮ້ອຍເນາະ. ໂອເຄ ມາລອງເບິ່ງນີ້ກໍແລ້ວກັນເນາະ ມາ select from users ເຮົາຊິເຫັນນ້ຳຝົນ ສີວົງເພັດ F ນີ້ເນາະ. ໂອເຄ ເອົາເປັນວ່າເອົາໄວ້ຈັ່ງຊີ້ເນາະ. Take care.